ວັນທີ່ເຮົາເມື່ອຍອາດເປັນມື້ອື່ນທີ່ຄົນອື່ນຢາກມີ. ເຖິງແມ່ນວ່າເຮົາຈະຮູ້ສຶກເມື່ອຍລ້າ, ມີຄວາມກົດດັນ ຫຼື ທໍ້ແທ້ກັບສະຖານະການໃນປັດຈຸບັນ, ແຕ່ສິ່ງເຫຼົ່ານັ້ນທີ່ເປັນພາລະຂອງເຮົາໃນມື້ນີ້ ອາດເປັນຄວາມຝັນຂອງຄົນອື່ນທີ່ເຂົາຢາກຈະມີໃນມື້ໜ້າ. ຈົ່ງເຫັນຄຸນຄ່າຂອງສິ່ງຂອງທີ່ເຮົາມີໃນປັດຈຸບັນ. ຂອບໃຈທີ່ມີເຮືອນໃຫ້ຢູ່, ຂອບໃຈທີ່ມີເຂົ້າໃຫ້ກິນ, ຂອບໃຈທີ່ຍັງມີວຽກເຮັດງານທຳ ແລະ ຂອບໃຈທີ່ຍັງມີຄົນຮັກ. ລອງນຶກພາບເບິ່ງວ່າ ຍັງມີຫຼາຍຄົນທີ່ບໍ່ມີວຽກເຮັດ ແລະ ບໍ່ມີໂອກາດແມ້ແຕ່ຈະໄດ້ເຂົ້າໂຮງຮຽນ. ຊີວິດປະຈຳວັນທີ່ເຮົາເບິ່ງຄືວ່າເປັນເລື່ອງປົກກະຕິຂອງເຮົາ ອາດເປັນຄວາມຝັນຂອງຄົນອື່ນທີ່ຢູ່ໃນສະຖານະການທີ່ແຕກຕ່າງກັນ ແລະ ເຂົາອາດຈະລຳບາກກວ່າເຮົາຫຼາຍເທົ່າ. ຂໍເປັນກຳລັງໃຈໃຫ້ກັບທຸກໆຄົນ.